ດີເນາະ. ຊ່ວງນີ້ບໍ່ໄດ້ເຂົ້າປ່າ ມາຣີວິວປືນໃຫ້ເບິ່ງເນາະ ຣີວິວລູກປືນ. ຕອນນີ້ເຮົາຊື້ມາຈາກລູກກອກໄດຊັອບ ຊື້ມາແຕ່ດົນແລ້ວ ເຮົາບໍ່ໄດ້ຍິງຈັກເທື່ອເນາະ ແລ້ວເຮົາຊິມາລອງເບິ່ງ. ໄລຍະຍິງກະປະມານພຸ້ນເນາະ 20 ປາຍແມັດຫາ 30. ລອງເບິ່ງວ່າມັນຊິກຸ້ມສ່ຳໃດ. ເຮົາຊິຍິງແມັກໜຶ່ງເນາະ. ສອງ. ສາມ. ສີ່. ຫ້າ. ຫົກ. ອອກອັນໜຶ່ງ ມືສັ່ນ. ເຈັດ. ແປດ. ອອກເນາະ ມືເຮົາສັ່ນ. ພໍດີໝົດແມັກເນາະ ເຮົາໄປເບິ່ງກຸ້ມນຳກັນບາດນີ້. ເນາະ ກຸ້ມ ປະມານໜຶ່ງ ມີແຕ່ອອກສາມລູກນີ້ເນາະ ກໍຖືວ່າໂອເຄຢູ່ ເພາະວ່າມືເຮົາສັ່ນແດ່ ເພາະວ່າເຮົາບໍ່ມີຂາຕັ້ງເນາະ ພັດຮ້ອນແດ່ ໂອເຄຢູ່ ປະມານອີກກ້ອນໜຶ່ງ ແຕ່ວ່າໂຕນົກນີ້ບໍ່ເຫຼືອເນາະ. ເຮົາຍິງຢູ່ພຸ້ນ. ແດດຮ້ອນແດ່. ເນາະ ປືນເຮົາແມ່ນແທັກຕິຄໍລຸ້ນ 2024. ຖືວ່າອັບເກຣດແຕ່ສະປຣິງຄ້ອນເນາະ ກັບແລັກຊຸດເສີມ 24 ແຫວນ. ກໍຖືວ່າໂອເຄຢູ່ກຸ່ມນີ້ເນາະ.